ຈ້ຳເສັ້ນຄອນກຣີດໃສ່ເລເວວ 1 ນະ ແລ້ວສີມັນຈະປ່ຽນ ກໍມີແຕ່ມາແກ້ໄຂຄືນເອົາເນາະ. ສັງເກດວ່າຖ້າມັນເປັນສາລະປານ ຖ້າມັນເປັນຕອນເຮົາໃສ່ຫົວຂໍ້ປຶບ ເວລາເຮົາເອົາເມົາໄປໃສ່ ເວລາເຮົາເອົາເມົາໄປໃສ່ ຈະມີລູກສອນສາມຫຼ່ຽມສະແດງຂຶ້ນມາຢູ່ນີ້ ອັນນັ້ນແມ່ນເຮົາໄດ້ໃສ່ແລ້ວນະ. ແຕ່ຢາກຮູ້ວ່າໃສ່ລຳດັບໃດ ຢາກຮູ້ວ່າໃສ່ລຳດັບໃດ ເຮົາກໍມາຣີເຟຣຊ ມາຄລິກໃສ່ນີ້ ແລ້ວມັນຈະບອກວ່າເຮົາຢູ່ໃນລະດັບໃດເນາະ. 1.2 ໃສ່ລະດັບ 2 ນະ. ແລ້ວຫົວຂໍ້ມັນມາສະເໝີກັນ ເຮົາຕ້ອງໄດ້ຈັດລຽງຄືນ 1.2.1 ລຳດັບ 3 ນະ. ເຮົາຈະຕ້ອງມາຈັດລຽງຄືນທັງສີ ທັງຂໍ້ຄວາມເນາະ. ສັງເກດວ່າສີຕອນນີ້ມັນປ່ຽນໄປເນາະ ເຮົາຈະຕ້ອງມາແກ້ໄຂຄືນເນາະ. ເອົາໂຕເຂັ້ມບໍ່ ບໍ່ເອົາ ຍົກເລີກ ໂຕໜຶ່ງບໍ່ເອົາ ຍົກເລີກ ສີກອງ ຍົກເລີກ ປ່ຽນຟອນ ປັບສີ ປັບຂະໜາດຄືນນະ ຈະຕ້ອງໄດ້ມາຈັດລຽງຄືນ ເຮັດໄປເລື້ອຍໆຈົນສຸດເນາະ. ຕົວຢ່າງວ່າ ເບິ່ງກ່ອນເນາະ ແປັບໜຶ່ງ ຕົວຢ່າງວ່າຂໍ້ 1.2 1.2 ນີ້ຂ້ອຍຕ້ອງການໃຫ້ມັນຢູ່ເຄິ່ງເລກ 1 ເນາະ ຜົມມາໃຫ້ມັນມາຢູ່ເຄິ່ງເລກ 1 ແລ້ວຂໍ້ 1.3 ເດ ຖ້າຂໍ້ 1.3 1.3 ມັນມີຄ່າເທົ່າກັບ 1.2 ສະນັ້ນ 1.3 ເຮົາຈະຄລິກໃສ່ ແລ້ວມາຣີເຟຣຊ ແລ້ວມາໃສ່ເລືອກເລເວວ 2 ກໍໄດ້ເນາະ. ແຕ່ເພື່ອຄວາມສະດວກ ເຮົາບໍ່ຢາກປັບຫຼາຍເທື່ອ ກັບມາທີ່ເມນູໂຮມ ໂດຍທີ່ຂ້ອຍຄລິກເລືອກ 1.2 ແລ້ວມາເລືອກໄມ້ຟອຍຕົວນີ້ ເຫັນບໍ່? ຄລິກເລືອກຂໍ້ຄວາມເນາະ ແລ້ວມາທີ່ເມນູໂຮມ ມາຄລິກເລືອກຟອຍຕົວນີ້ ຈາກນັ້ນມາຄລິກໃສ່ຂໍ້ 1.3 ແລ້ວຄ່າມັນຈະເປັນອັນດຽວກັນກັບ 1.2. ສັງເກດເນາະ 1.3 ເວລາຄລິກເມົາບໍ່ມີຫຍັງເນາະ ແລ້ວຄ່ອຍທາສີ ເລືອກເອົາ 1.2 ແລ້ວຄ່ອຍຄລິກທີ່ໄມ້ຟອຍ ແລ້ວສັງເກດເວລາເອົາເມົາມານີ້ ຈະມີຮູບໄມ້ຟອຍຂຶ້ນມານຳ ແລ້ວຄ່ອຍມາຄລິກໃສ່ 1.3 ຈະທາສີກໍໄດ້ ຫຼືເອົາເມົາມາແລ້ວຄລິກໃສ່ ແລ້ວຕອນນີ້ຄ່າຂອງ 1.3 ກໍຈະປ່ຽນ ແລ້ວມັນຈະເປັນເລເວວ 2 ໃຫ້ອັດຕະໂນມັດເນາະ. ຕົວຢ່າງວ່າ 1.4 ຕອນນີ້ 1.4 ບໍ່ມີຫຍັງເລີຍເນາະ ບໍ່ໄດ້ຖືກເລືອກ ກໍຄືກັນເນາະ 1.3 ເປັນແລ້ວ ເຮົາຄລິກ 1.3 ໄມ້ຟອຍຂຶ້ນມາເນາະ. ຄວາມຈິງເວລາເຮົາເລືອກແບບນີ້ເນາະ ມັນຈະມີນ້ອຍໆຂຶ້ນມາ ເຮົາຄລິກແບບໄມ້ຟອຍເລີຍ ແລ້ວມາຄລິກ 1.4 ທາສີແບບນີ້ໄດ້ເນາະ ປຶບ ຮຽບຮ້ອຍນະ. ຖ້າໂຕນ້ອຍບໍ່ມາເນາະ ໂຕເຕັກຂໍ້ຄວາມນ້ອຍໆຫັ້ນນະ ເຮົາຄລິກຂວາໜຶ່ງຄັ້ງ ແລ້ວໂຕຢູ່ມັນຈະມາ ແລ້ວຄລິກ ແລ້ວໄປຄລິກ ແລ້ວຄລິກ ແລ້ວໄປຄລິກ ແລ້ວຈະໄວຂຶ້ນນະ. ບາດນີ້ຖ້າຫາກວ່າຂໍ້ 1 ບົດທີ 2 ບົດທີ 2 ນີ້ເປັນເລເວວ 1 ຖ້າເຮົາເລືອກຣີເຟີເຣນອີກເນາະ ຈື່ເນາະ ຖ້າເຮົາເລືອກຣີເຟີເຣນອີກ ກໍຄລິກເລກ 2 ຣີເຟີເຣນອີກ ຈະໄດ້ປັບສີຫຍັງທັງໝົດ. ສະນັ້ນໃຊ້ວິທີການດຽວກັນເນາະ ຄລິກເລືອກບົດທີ 1 ຄລິກເລືອກໄມ້ຟອຍ ໄປຄລິກເລືອກບົດທີ 2 ຈະເປັນຄ່າດຽວກັນ. ຂໍ້ໃຫຍ່ເນາະ ຕົວຢ່າງວ່າຂໍ້ 2.1 ກັບ 1.6 ມີຄ່າເທົ່າກັນເນາະ. ຄລິກເລືອກ ມາຄລິກເລືອກ ບາດນີ້ ໄປກ່ອນທີ່ຈະປິດ 2.1 ຈະເປັນ 1.2.1 ມີຄ່າເທົ່າກັນເນາະ. ມາຄລິກເລືອກ 1.2.1 ແລ້ວໄປຄລິກເລືອກ 2.11 ຈະມີຄ່າເທົ່າກັນເນາະ ເຊິ່ງມັນຈະເຮັດໄດ້ງ່າຍຂຶ້ນ ຖ້າຫາກວ່າບໍ່ຢາກເລືອກໂຕນີ້ ເພາະວ່າຖ້າເຮົາມາເລືອກໂຕຣີເຟີເຣນນີ້ກໍໄດ້ຢູ່ ແຕ່ມັນຈະຕ້ອງໄດ້ມາປັບອັນອື່ນໆຄືນນະ. ເຮັດໄດ້ແລ້ວທັງໝົດເດີ. ສົມມຸດວ່າເຮົາທາສີຕົວ 1.2.1 ຫັ້ນ ຕົວດຽວ ຖ້າເຮົາລາກເລີຍ 1.3 .4 ກໍທາຕົວດຽວ ເລເວວດຽວ ໄດ້. ຕົວຢ່າງວ່າເນາະ ຕົວຢ່າງວ່າຂໍ້ 2.1 2.2 2.3 2. 13 1 2 3 4 ເປັນອັນດຽວກັນເນາະ. ທາສີ ລາກ ປ່ອຍເມົາ ແຕ່ຈະລາກເອົາ 2.2 ບໍ່ໄດ້ເດ້. ໄວຂຶ້ນ. ວິທີສັງເກດງ່າຍໆເນາະ ວ່າຕົວໃດເປັນບໍ່ເປັນ ແມ່ນເອົາເມົາສ໌ໄປໃສ່ແລ້ວມັນຈະມີລູກສອນຂຶ້ນມາໃຫ້. ມັນເປັນໃຫ້ເອງເນາະ ມັນຈະຈັດໃຫ້ເອງ ແລ້ວມັນຈະສະເໝີກັນເອງ. ແຕ່ວ່າເຮົາຕ້ອງໄປພິມໄປວາງໄວ້ກ່ອນ ມັນຈຶ່ງຈະອອກ. ແມ່ນ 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 ເຮົາຕ້ອງວາງໂຄງສ້າງມັນໄວ້ກ່ອນ ແລ້ວເຮົາຈຶ່ງແກ້ໄຂ. ຫຼັງຈາກນັ້ນ ຖ້າເຮົາມີການແກ້ໄຂຂໍ້ຄວາມ ມັນຈະມີຢູ່ ເວລາເຮົາຄລິກອັບເດດ ມັນຈະມີສອງອັນເນາະ. ເວລາເຮົາຄລິກອັບເດດ ມັນຈະມີສອງອັນ. ອັນທີໜຶ່ງເນາະ ແລ້ວຂ້ອຍມາລົບຄຳວ່າເປົ້າໝາຍອອກ ນີ້ຄືຈຸດປະສົງນະ ແລ້ວກັບໄປຫາສາລະບານ ເຮົາຍັງມີການແກ້ໄຂ ຢູ່ໃນສາລະບານຍັງມີຄຳວ່າເປົ້າໝາຍຄືເກົ່າເນາະ. ແຕ່ຖ້າຫາກຄລິກຂວາ ມັນຈະມີສອງຕົວນີ້ເນາະ ອັນນີ້ເຮົາຄລິກເມົາສ໌ແລ້ວເລືອກອັບເດດ ຫຼືຄລິກຂວາອັບເດດກໍໄດ້ຄືກັນເນາະ. ຖ້າຫາກວ່າເລືອກຕົວທຳອິດ ມັນຈະປ່ຽນແຕ່ຕົວເລກໜຶ່ງໜ້າ ແຕ່ຖ້າຫາກຕົວຢ່າງທີ່ມີຄວາມລົບຄຳວ່າ ແລະ ເປົ້າໝາຍອອກໄປ ຕ້ອງຄລິກເລືອກຕົວທີສອງ ແລ້ວໂອເຄ ແລ້ວຕອນນີ້ຄຳວ່າເປົ້າໝາຍກໍຈະບໍ່ມີແລ້ວ. ຖ້າຕົວທີສອງປ່ຽນທັງເລກໜ້າ ທັງຂໍ້ຄວາມ, ຕົວທີໜຶ່ງປ່ຽນສະເພາະເລກໜ້າ ຕາມນັ້ນ ໄດ້ບໍ່ເນາະ?